ໂດຍ ສະບາຍດີສູ່ຜູ້ສູ່ຄົນເດີ ງຽບຫາຍໄປຕັ້ງຫຼາຍວັນ ສະບາຍດີທຸກຄົນ ພໍ່ແມ່ອ້າຍເອື້ອຍນ້ອງທັງຫຼາຍ ງຽບໄປດົນໄປນານ ເຝົ້າສະຖານະການລົງ ເພື່ອໄປຫາຂໍ້ມູນ ຫາຈັດແຈງຫຼາຍສິ່ງຫຼາຍຢ່າງ. ແຊເດີພີ່ນ້ອງ ໝູ່ຄູ່ສູ່ຜູ້ສູ່ຄົນ ເສຍສະຫຼະໃຫ້ສ່ວນລວມ ກໍຄືຢາກເຫັນການປ່ຽນແປງຂອງບ້ານຂອງເມືອງເຮົາ ຂອງຊາວລາວທຸກຄົນ ຢາກເຫັນການປ່ຽນແປງໃຫ້ມັນດີຂຶ້ນ ຢາກໃຫ້ຊີວິດຂອງພໍ່ແມ່ປະຊາຊົນ ຢາກໃຫ້ມັນມີຢູ່ມີກິນ ຢາກໃຫ້ມັນຄືນານາປະເທດເພິ່ນ ບໍ່ໄດ້ແລ້ວເດ້ພີ່ນ້ອງ ບໍ່ໄດ້ແລ້ວ ປ່ອຍຕໍ່ໄປບໍ່ໄດ້ແລ້ວ. ຈັ່ງວ່າຜູ້ຂ້ານີ້ ກໍເລີຍວ່າຂ້າພະເຈົ້ານີ້ ເອົາຊີວິດຕົວເອງແລກໃຫ້ແຫຼະ ກໍຄືຊິພະຍາຍາມເປັນຕົວເຊື່ອມໃຫ້ທຸກສິ່ງທຸກຢ່າງນີ້ ໃຫ້ມັນເກີດຂຶ້ນໃຫ້ໄດ້. ເຖິງແມ່ນເຂົາຊິປິດກັ້ນເຮົາ ບໍ່ໃຫ້ເຮົາສື່ສານຫາກັນກັບທາງໃນກໍຕາມ ເຂົາຊິປິດກັ້ນເຮົາ ບໍ່ໃຫ້ເຮົາເວົ້າ ບໍ່ໃຫ້ເຮົາແຊ ບໍ່ໃຫ້ເຮົາໄລຟ໌ສົດກໍຕາມ ແຕ່ວ່າໄອ້ນ້ອງນຸ່ງເນາະ ອັນນີ້ເຮົາບໍ່ໄປເວົ້າເລື່ອງພໍ່ແມ່ພວກເຮົາ ພໍ່ແມ່ພວກເຮົາເພິ່ນເຂົ້າບໍ່ເຖິງໂລກອິນເຕີເນັດດອກ ໂລກອອນລາຍດອກ ແຕ່ວ່າເຮົາເປັນຄົນລຸ້ນໃໝ່ ພວກນ້ອງພວກນຸ່ງເຫັນເອງແຫຼະວ່າປະເທດຊາດເຮົາເປັນຈັ່ງໃດ. ອ້າຍກໍຊິບໍ່ຢາກສາທະຍາຍໃຫ້ມັນຫຼາຍ ກໍເຫັນເອງກັນເບິດແຫຼະເນາະ. ພວກເຮົາເປັນແຄ່ຫັ້ນແຫຼະ ຖ້າແມ່ນແຜ່ນດິນໄທເພິ່ນບໍ່ມີຄວາມເມດຕາ ເພິ່ນຜັກດັນກັບເມືອ ກັບພວກເຮົາກໍບໍ່ຈັກຫຼາຍຊິໄປເຮັດຫຍັງແລ້ວຊຸມື້ນີ້ ເຫັນເອງເບິດແຫຼະເດີນ້ອງເດີ. ພວກເຮົານີ້ຄືນ້ອງນຸ່ງທັງຜູ້ເປັນຜູ້ຍິງເນາະ ອາຊີບຂາຍໂຕ ຊິສົ່ງທອດໃຫ້ລູກໄປແບບນີ້ບໍ? ພວກເຈົ້າຊິຫາລ້ຽງຊີວິດຄອບຄົວແບບນີ້ບໍ? ໃຫ້ມາຄິດອ່ານນຳກັນວ່າເຮົາເຫັນຫຼາຍສິ່ງຫຼາຍຢ່າງແລ້ວ ມັນບໍ່ເອື້ອຕໍ່ພວກເຮົາ. ຄົນທີ່ຄ້າຂາຍຢາເສບຕິດຄືກັນ ເຈົ້າຊິຫາກິນດ້ວຍການບຽດບຽນຄົນອື່ນແບບນີ້ບໍ? ຫຼືວ່າເຮົາຊິໄປສ້າງອະນາຄົດ ໄປປ່ຽນແປງປະເທດຂອງພວກເຮົາຮ່ວມກັນ ໃຫ້ທຸກຄົນນີ້ໄດ້ຮັບຜົນປະໂຫຍດ. ທີ່ຈິງປະເທດລາວເຮົາມັນນ້ອຍ ນ້ອຍດຽວເອງ ປະຊາກອນ 7 ລ້ານຄົນ ປະຊາກອນ 7 ລ້ານຄົນນີ້ ແຕ່ຊັບພະຍາກອນຂອງພວກເຮົາມັນມະຫາສານ ຄືເວົ້າງ່າຍໆວ່າເປັນບັນພະບຸລຸດເພິ່ນຮັກສາມູນມັງ ຮັກສາມໍລະດົກໃຫ້ພວກເຮົາຫັ້ນສະບາຍແລ້ວ ຖ້າມັນບໍ່ຖືກດູດເອົາໄປຢູ່ໄວ້ກັບຄົນມີອຳນາດບາງສ່ວນ ບາງກຸ່ມເລັກໆນ້ອຍໆ. ອັນນີ້ບໍ່ເວົ້າເຖິງໄອ້ ອ້າຍນ້ອງພະນັກງານ ທະຫານ ຕຳຫຼວດເນາະ ພວກເຮົາມາຈັບມືກັນເອົາປະເທດລາວຂອງພວກເຮົານີ້ ອອກມາຈາກໝ່ອງນັ້ນກ່ອນ ໃຫ້ມັນມາເປັນຂອງຄົນລາວຢ່າງແທ້ຈິງ ຕາມທີ່ ກ່ອນທີ່ພວກເພິ່ນຈະໄດ້ປະຕິວັດ ຫຼືວ່າຊິໄດ້ປ່ຽນແປງລະບອບ ຄືລະບອບເກົ່າເນາະ ລະບອບທີ່ມີພະມະຫາກະສັດເປັນຜູ້ປົກຄອງ ກະເພິ່ນວ່າ ເພິ່ນກະພະຍາຍາມບໍ່ຢາກໃຫ້ມັນມີຊົນຊັ້ນວັນນະ ພະຍາຍາມຢາກສ້າງໃຫ້ເກີດມີຄວາມເທົ່າທຽມກັນໃນສັງຄົມ ເພິ່ນເຖິງເກີດແນວຄິດທີ່ເອົາມາ ຜູ້ເພິ່ນປ່ຽນລະບອບຄັ້ງແລກເນາະ ໃນປະຫວັດເພິ່ນຂຽນມາແນວນັ້ນ ໄປຊອກຫາອ່ານເອົາ ວ່ານັກປະຕິວັດເພິ່ນຄິດຫຍັງກ່ອນເພິ່ນຊິພາກັນເຮັດອອກມາແນວນີ້ ແຕ່ໃນປັດຈຸບັນນີ້ມັນບໍ່ແມ່ນແນວນັ້ນ ມັນບິດເບືອນ ມັນເອົາໃນສິ່ງທີ່ເພິ່ນບອກກັບຄົນລາວໄວ້ທຸກຄົນ ບອກກັບພໍ່ກັບແມ່ພວກເຮົາໄວ້ວ່າ ຊິສ້າງຄວາມເທົ່າທຽມກັນ ສ້າງປະຊາທິປະໄຕໃຫ້ສັງຄົມລາວ ມັນບໍ່ແມ່ນ. ທຸກມື້ນີ້ມັນເກີດຄືຢ່າງທີ່ເຫັນນັ້ນແຫຼະ ເຮົາຄົນລາວນີ້ ຢູ່ໃນອຳນາດຂອງຜະເດັດການຄອມມູນິດ 100% ເຕັມໂຕ. ບໍ່ໄດ້ມີສິດມີສຽງອີ່ຫຍັງ. ສະນັ້ນແຫຼະ ຄືເຂື່ອນແຕກຫັ້ນແຫຼະ ແລ້ວມັນບໍ່ໃຫ້ແຊ ກໍບໍ່ໃຫ້ສົ່ງຂ່າວ ສົ່ງ ງຽບ. ແຕ່ວ່າພວກເຮົາຢ່າຊິລືມຄວາມເດືອດຮ້ອນຂອງພໍ່ແມ່ພີ່ນ້ອງຢູ່ໃນອັດຕະປື ຢູ່ໃນເມືອງສະໜາມໄຊ ຢ່າລືມເດັດຂາດ ມັນຈຳເປັນ. ແລະກະໜ່ວຍງານຂອງລັດນີ້ເກີດຄວາມບົກຜ່ອງແບບບໍ່ໄດ້ໃສ່ໃຈຊີວິດທີ່ພວກເພິ່ນປະສົບໄພ ເງິນທອງສິ່ງຂອງບໍ່ໄດ້ກະຈັດກະຈາຍ ບໍ່ໄດ້ແຈກຈ່າຍໄດ້ດີເທົ່າທີ່ຄວນ. ສ່ວນລວມນີ້ຕ້ອງຊ່ອຍກັນ. ຕອນນີ້ສ່ວນລວມພວກເຮົາຖິ້ມກັນແລ້ວ ງຽບໄປແລ້ວ. ຕື່ນໄດ້ແລ້ວພີ່ນ້ອງເອີຍ. ເຖິງວ່າມັນຕັດຂາດໃນໂລກອອນລາຍນີ້ ມັນບໍ່ໃຫ້ເຮົາແຊ ບໍ່ໃຫ້ເຮົາ ເອົາໄປເອົາມາ ພວກເຮົາກໍຊິຄິດວ່າເຂົາເຈົ້າບໍ່ໄດ້ເດືອດຮ້ອນໃດ໋ພີ່ນ້ອງ. ຈຳເອົາໃສ່ໃນຫົວໃຈ ປະຊາຊົນເດືອດຮ້ອນ 6,000 ກວ່າຄົນ ບ້ານເຮືອນຖືກທຳລາຍມະຫາສານ. ຢ່າຊິຢຸດແຊ ຄັນຢ້ານກະພະຍາຍາມສ້າງເພຈປອມມາແຊ ຄັນພວກທ່ານຢ້ານຖືກລະບຽບ. ອັນນີ້ເວົ້ານີ້ເພື່ອສ່ວນລວມ ເນັ້ນໆເນື້ອໆເດ້ອ້າຍນ້ອງ. ສັງຄົມລາວເຮົາມັນໄປຕໍ່ບໍ່ໄດ້ແລ້ວ. ເຮັດແນວໃດການຕາຍມັນຈັ່ງຊິລົດໜ້ອຍລົງ? ຂ້າພະເຈົ້ານີ້ຍອມຕາຍແຫຼະ ເວົ້າເພື່ອສ່ວນລວມ. ເຮັດແນວໃດສ່ວນລວມຊິ ຄົນລາວຊິຂ້າກັນໜ້ອຍລົງ? ເອົາແບບນີ້ແຫຼະ. ຫົວເດັດຕີນຂາດ ຂ້າພະເຈົ້າກໍບໍ່ເອົາ. ຂ້າພະເຈົ້າຊິສົ່ງທອດເຈດຕະນາລົມຂອງຜູ້ຂ້ານີ້ ໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງໄປສືບຕໍ່ກັນຕໍ່. ສູ້ເອົາມາໃຫ້ມັນເປັນປະຊາທິປະໄຕ. ໃນຄຳທຳນາຍນີ້ ຂ້ອຍໄປຄົ້ນຄວ້າມາ ຂອງພຸດທະທຳນາຍເນາະ. ຢາກບໍ່ຢາກກໍແມ່ນໄດ້ເກີດແລ້ວພີ່ນ້ອງ. ຕຽມໃຈເອົາໄວ້ໂລດ ພີ່ນ້ອງທີ່ເປັນຄົນລາວໃນ ຕຽມໃຈເອົາໄວ້ໂລດ. ສະສົມຊັບສິນເງິນທອງ ຕຽມໃຈ ຕ້ອງເກີດແນ່ນອນ. ປັດໄຈຕ່າງໆ ເຫດແລະຜົນ ເອົາມາລວມກັນ ເກີດແນ່ນອນ. ເກີດຄວາມປະຕິວັດ ອາດຈະວຸ່ນວາຍ ໃຫຍ່ຫຼືນ້ອຍ ອັນແລ້ວແຕ່ພວກເຮົາຊິມາຮ່ວມມືກັນ ໃຫຍ່ຫຼືນ້ອຍ ແລ້ວແຕ່ປະຊາຊົນພາຍໃນຫັ້ນ ຊິຢູ່ຂ້າງໃຜ ຊິຢູ່ຂ້າງຄວາມຜະເດັດການ ກະພວກເຮົາກໍຊິໄດ້ໄປຕີເອົາ ຊິໄດ້ໄປຂ້າເອົາ ເວົ້າງ່າຍໆນີ້ແຫຼະ. ເຮັດແນວໃດພວກເຮົາຈັ່ງຊິບໍ່ຕາຍຫຼາຍ? ຊົນຊາດເຊື້ອເຜົ່າຂອງພວກເຮົານີ້ຊິຍັງຢູ່ຕໍ່. ຜູ້ຂ້ານີ້ຕາຍກະຢ່າມັນ. ອັນນີ້ເວົ້ານີ້ເພື່ອເຊື່ອມໂຍງກັບນ້ອງນຸ່ງລູກຫຼານຜູ້ເປັນເກີດໃໝ່ໃຫຍ່ລຸ້ນ ກະພວກເຈົ້າເຫັນຫັ້ນແຫຼະ ພວກເຈົ້າຮຽນກະ ພວກເຈົ້າກະຂີດ ເຂົາຂີດເສັ້ນໄວ້ໃຫ້ຢູ່ໃຕ້ອຳນາດ ຢູ່ໃຕ້ ກະລູກຊາວນາກະເປັນລູກຊາວນາ ມຶງຊິເກັ່ງສ່ຳໃດ ມຶງກະຢູ່ແຄ່ນັ້ນ. ຄັນມຶງບໍ່ມີເງິນ 200,000 300,000 ມຶງມີເງິນ 200,000 300,000 ຈັ່ງຄ່ອຍຈ້າງເຂົາເອົາໄປຢູ່ໃນອຳນາດ ຢູ່ໃນໜ້າທີ່ການງານຂອງເຂົາ. ໄປເອົາເງິນເດືອນ 3,000 ບາດ 3,000 ກວ່າ 4,000 ນັ້ນແຫຼະ ຄືການຂ້າພໍ່ແມ່ຕົວເອງ. ພະນັກງານທະຫານຕຳຫຼວດນີ້ກໍບໍ່ໄດ້ພໍກິນ. ສະນັ້ນແຫຼະ ພວກເຮົາຕ້ອງມາຮ່ວມກັນ ຮ່ວມກັນ ພວກເຮົາເປັນຄົນສ່ວນໃຫຍ່ເດ້ ອ້າຍນ້ອງເອີຍ. ພວກເຮົາເປັນຄົນສ່ວນໃຫຍ່. ຄວາມໂຫດຮ້າຍ ສິ່ງທີ່ມັນກຳລັງຊິເກີດຂຶ້ນນີ້ ຖ້າແມ່ນພວກເຮົາບໍ່ຊ່ອຍກັນນີ້ ພວກເຮົາຊິໄດ້ຂ້າກັນແບບ ເຖິງແມ່ນພວກຊິບໍ່ໄດ້ຂ້າອັນນັ້ນ ໄປຂ້າຍາດອຳນາດພວກທ່ານນີ້ ພວກທ່ານກໍຕ້ອງຖືກປະຊາຊົນນີ້ປຸ້ນສະດົມແນ່ນອນ. ປະເທດລາວຕ້ອງເກີດແນວນັ້ນ. ຍ້ອນຫຍັງ? ຍ້ອນລູກຫຼານນີ້ເປັນທາດຢາເສບຕິດຫຼາຍ ເປັນທາດເຫຼົ້າທາດເບຍຫຼາຍ. ພວກທ່ານມອມເມົາລູກຫຼານຂອງຂ້າພະເຈົ້ານີ້ໃຫ້ເປັນທາດຂອງພວກທ່ານ, ແຕ່ພວກທາດມັນຊິບໍ່ຍອມ ໃນເມື່ອມັນເບິດກິນ. ສັກວັນໜຶ່ງ ພວກທາດມັນຊິລຸກຂຶ້ນປຸ້ນສະດົມພວກທ່ານ. ເຊື່ອຂ້າພະເຈົ້າໂລດ. ແຕ່ບໍ່ຢາກໃຫ້ມັນເຖິງຈຸດນັ້ນເນາະ. ເມື່ອບໍ່ຢາກໃຫ້ມາເຖິງຈຸດນັ້ນ ໃນຄຳທຳນາຍຂອງພຸດທະ ທຳນາຍຂອງຄົນໂບລານເພິ່ນທຳນາຍເອົາໄວ້ ກໍຄືເພິ່ນວ່າ ຕີໄທແລ້ວ ຕີແກ້ວນຳສົ່ງ ຄຳທຳນາຍເພິ່ນວ່າແນວ ອັນນີ້ຂ້າພະເຈົ້າບໍ່ໄດ້ແຕ່ງຂຶ້ນເອງໃດ ທຸກສິ່ງທຸກຢ່າງມັນມີເຫດປັດໄຈ ມີການເລີ່ມຕົ້ນ ຄືກ່ອນເພິ່ນຊິໄປທຳສົງຄາມ ເພິ່ນກໍໄປເບິ່ງທຸກສິ່ງທຸກຢ່າງ ເອົາຫຼັກຂອງ ກໍຄືງົມງວາຍແຫຼະ ຄືພວກທຳນາຍ ກໍຫຼັກວິທະຍາສາດ ເອົາໃສ່ກັນເບິດໃດ ເພິ່ນຈັ່ງໄດ້ໄປທຳສົງຄາມ ແຕ່ສະໄໝອະດີດ ຕີໄທແລ້ວ ຕີແກ້ວນຳສົ່ງ ຕີໄທ ເຮົາຕີດ້ວຍຄວາມ ເຮົາບໍ່ຮູ້ຈັກພີ່ຈັກນ້ອງ ຍ້ອນວ່າມັນບິດເບືອນພວກເຮົາ ມັນຕົວະພວກເຮົາໃນປະຫວັດສາດນະ ມັນບິດເບືອນພວກເຮົາ ໃນທີ່ມັນບິດເບືອນປະຫວັດສາດ ມັນເຮັດໃຫ້ເຮົາບໍ່ຮູ້ຈັກພີ່ຈັກນ້ອງເດີ. ໃຫ້ພວກເຈົ້າຈັບເອົາຫຼັກໂຕນີ້ ຄຳວ່າຂ້າພະເຈົ້າບໍ່ຢູ່ ຂ້າພະເຈົ້າຊິເປີດເຜີຍຄວາມລັບຂອງສະຫວັນ. ຄົນເປີດເຜີຍຄວາມລັບຂອງສະຫວັນນັ້ນ ອາດຊິອາຍຸສັ້ນເດີ, ແຕ່ວ່າໃນເມື່ອຄວາມລັບນີ້ເປີດເຜີຍຂຶ້ນມາແລ້ວ ພວກເຈົ້າກໍໄປຄົ້ນຄວ້າເອົາວ່າຊິເອົາພໍ່ແມ່ເຮົາໃຫ້ມັນຫຼຸດພົ້ນອອກຈາກລະບອບຂ້າທາດໄດ້ແນວໃດ. ຕີໄທແລ້ວ ຕີແກ້ວນຳສົ່ງ ໄທນີ້ເຮົາຕີແຫຼະເນາະ ເຮົາຕີດ້ວຍໃຈເຮົາບອດ ເຮົາບໍ່ຮູ້ຈັກວ່າເພິ່ນເປັນຍາດຕິພີ່ນ້ອງເຮົາ ເພາະວ່າຮາກເຫງົ້າເຜົ່າພັນຂອງເຮົາ ແລກເລີ່ມເດີມທີກໍຄືໄທນີ້ແຫຼະ ປະຕິເສດບໍ່ໄດ້ວ່າແມ່ນໄທ ເພິ່ນກໍບໍ່ໄດ້ປະຕິເສດເຮົາ ຈັ່ງວ່າເພິ່ນຕັດເຮົາບໍ່ຂາດ. ສະນັ້ນແຫຼະ ພວກເຮົາສີກປະຫວັດສາດນັ້ນຖິ້ມ ປະຫວັດສາດທີ່ຫວຽດມັນນັ່ງຂຽນຂຶ້ນມາ ໃຫ້ພວກເຮົາຄຽດຊັງກັນຖິ້ມ ໃຫ້ຮູ້ຈັກພີ່ຈັກນ້ອງ ແລະກະ ເອີຍ ເອົາຫຼານເດີ ຊິເປັນທະຫານ ຊິເປັນຫຍັງກະໃຫ້ເຈົ້າ ຢ່າຊິເລັງປາກປືນມາໃສ່ພໍ່ແມ່ຂອງຕົວເອງ ໄປເຕືອນໝູ່ຄູ່ ເຕືອນນ້ອງເຕືອນນຸ່ງຂອງພວກເຈົ້າວ່າ ພວກເຮົາມີສັດຕູຄົນດຽວກັນ ກະຄືຄົນທີ່ມັນຢູ່ໃນອຳນາດຊຸມື້ນີ້. ຖ້າມັນລົງແຕ່ອຳນາດດ້ວຍ ຄືທຸກມື້ນີ້ມັນ ດຽວຊິເລົ່າວ່າມັນແຕກແຍກກັນທາງໃນແນວໃດ. ທຸກມື້ນີ້ມັນແຕກແຍກແຮງແລ້ວ ລະບົບຜູ້ນຳ ຜູ້ບໍລິຫານມັນແຕກເປັນຫຼາຍສ່ຽງລະ. ພຽງແຕ່ພວກຫຼານນັ້ນຕັ້ງສະຕິໃຫ້ຢູ່ກັບປະຊາຊົນ ຢູ່ກັບພໍ່ແມ່ ຢູ່ກັບສ່ວນລວມເດີຫຼານ. ອັນນີ້ສຳຄັນ ຝາກໃຫ້ພວກເຈົ້າ ຢູ່ແນວໃດ ຢູ່ຮັບຟັງ ຄັນຢ້ານນາຍຮູ້ກະ ໃຫ້ພວກເຈົ້າຮັບຟັງ ແລ້ວໄປຄົ້ນຄວ້າເອົາຄຳເວົ້າຂອງອ້າຍນີ້ ຂອງນ້າບ່າວນີ້. ພໍ່ແມ່ພວກເຮົາເປັນທາດເດີ ສະບາຍດີ ສະບາຍ ພໍ່ແມ່ຂອງພວກເຮົາເປັນທາດ ແລະໃຫ້ພວກເຈົ້າ ກໍຄືລູກທາດຫັ້ນແຫຼະ ພວກເຈົ້າມີປືນຢູ່ໃນມື ພວກເຈົ້າຊິເລັງມາໃສ່ພໍ່ແມ່ຂອງຕົວເອງ ຊິເລັງມາໃສ່ພວກພໍ່ແມ່ທາດ ຫຼືວ່າຊິເລັງໄປໃສ່ພວກ ອັນນັ້ນຄືພວກມີອຳນາດ ກໍບໍ່ຕ່າງຫຍັງກັບສັກດິນາທີ່ເຂົາເຮັດຊຸມື້ນີ້ ມີຄົນຜູກເຊືອກລອງເທົ້າໃຫ້ ມີຄົນກາງຈອງໃຫ້ ນັ້ນແຫຼະລະບອບສັກດິນາແຫຼະ ເພິ່ນເຮັດແນວນັ້ນ ຄວາມບໍ່ເທົ່າທຽມກັນ ຄວາມເຫຼື່ອມລ້ຳທາງສັງຄົມ ແນວນັ້ນເພິ່ນເອີ້ນວ່າສັກດິນາ. ສະນັ້ນ ເມື່ອເຮົາຮູ້ວ່າມັນເປັນແນວນີ້ເນາະ ໄອ້ເລື່ອງທີ່ວ່າຊິຊະນະຫຼືບໍ່ຊະນະນີ້ ຊະນະໄດ໋ ແຕ່ວ່າເຮົາບໍ່ຢາກໃຫ້ມັນເລີ່ມຕົ້ນໂດຍການຕາຍ ການສູນເສຍຫຼາຍ ທີ່ພະຍາຍາມບອກ ພະຍາຍາມໃຊ້ສື່ອອນລາຍນີ້ໄປເຕືອນ ສຳຄັນແມ່ນເດັກນ້ອຍລຸ້ນໃໝ່ ລຸ້ນນ້ອງ ລຸ້ນໜຸ່ມຂອງອ້າຍນີ້ແຫຼະ ຫຼືວ່າລຸ້ນດຽວກັນກັບຂອງອ້າຍນີ້ ທີ່ເປັນພະນັກງານຂອງລັດ ພະຍາຍາມໄປດຶງເອົາກັນອອກມາ ໃຫ້ມັນຢູ່ຂ້າງປະຊາຊົນ ໃຫ້ມັນຢູ່ຂ້າງສ່ວນລວມ. ເພາະວ່າຊຸມື້ນີ້ຊັບພະຍາກອນຂອງພວກເຮົາຫັ້ນ ແຕ່ກີ້ອະດີດຫັ້ນ ເພິ່ນວ່າຄົນລາວຫັ້ນນຸ່ງສົ້ງຂາດເສື້ອຂາດເນາະ ນັ່ງເຝົ້າ ຫີບທອງ ຫີບທອງກໍຄືຊັບສົມບັດ ຊັບພະຍາກອນຂອງພວກເຮົາຢູ່ໃນຊາດ ມັນອຸດົມສົມບູນ. ແຕ່ວ່າຊຸມື້ນີ້ຫັ້ນ ຄົນລາວກໍຍັງນຸ່ງສົ້ງຂາດເສື້ອຂາດ ເຝົ້າຫີບທອງ ແຕ່ວ່າເປັນຫີບເປົ່າ. ພວກສັກດິນາ ພວກຜູ້ເພິ່ນມີອຳນາດ ເພິ່ນຂົນໄປຂາຍກິນເບິດແຫຼະ. ສ່ວນລວມພວກເຮົາບໍ່ໄດ້ອີ່ຫຍັງ ຍັງທຸກຄືເກົ່າ ບໍ່ໄດ້ມີຄວາມໝັ້ນຄົງທາງສັງຄົມໃດອ້າຍນ້ອງ. ຄືຫັ້ນແຫຼະ ພະນັກງານທະຫານຕຳຫຼວດກໍ ຄັນບໍ່ໂກງ ຄັນບໍ່ອາໄສທາງ ມາຫາກິນໃນແຜ່ນດິນໄທນີ້ ກໍພວກເຮົາກໍບໍ່ມີພວກສັງຄົມເນາະ ກໍຄືສັງຄົມກໍປະກອບດ້ວຍພະນັກງານ ທະຫານ ຕຳຫຼວດ ກໍເປັນສັງຄົມຄືກັນ ເພາະວ່າມັນເອື້ອກັບພວກເຮົາ. ເຖິງແມ່ນທ່ານຊິກິນເງິນເດືອນກັບລັດກໍຕາມ ແຕ່ພວກທ່ານກໍກິນບໍ່ໄດ້ນຸ່ງອີ່ມ ບໍ່ໄດ້ນຸ່ງອຸ່ນ ກິນອີ່ມ. ພວກເຮົາກໍຊະຕາກຳດຽວກັນເດີອ້າຍນ້ອງເອີຍ. ແຕ່ວ່າເຮົາຊິເອົາປະເທດນີ້ອອກມາໃຫ້ມັນບໍລິຫານແບບໃຫ້ສ່ວນລວມໄດ້ເກີດປະໂຫຍດສູງສຸດ ຄືນານາປະເທດເພິ່ນນີ້ແຫຼະ ຄືເຮົາເຫັນນີ້ແຫຼະ. ລະບົບຂອງການປົກຄອງທີ່ມີພັກຫຼາຍເນາະ ມັນກໍເກີດການຕວດສອບ. ຄືພັກດຽວນີ້ມັນບອກວ່າອອກກົດໝາຍມາ ຫ້າມເວົ້າ ຫ້າມປາກ ຫ້າມແຊ ຫ້າມ ທັງໆທີ່ພີ່ນ້ອງເຮົາລໍການຊ່ວຍເຫຼືອຢູ່ອັດຕະປື ມັນພັດບໍ່ໃຫ້ບອກວ່າມີຕ້ອງການນັ້ນຕ້ອງການນີ້ ຢາກໃຫ້ເວົ້າແຕ່ຢາກໄດ້ເງິນຫັ້ນ ວ່າຕ້ອງການເທົ່ານັ້ນ ຕ້ອງການເທົ່ານີ້ ບໍ່ຢາກບອກຊະວ່າເພິ່ນເປັນອີ່ຫຍັງ ເສຍຈັກຄົນ. ຕ່າງຊາດເພິ່ນກໍຢາກຮູ້ລາຍລະອຽດວ່າມັນເກີດຄວາມເດືອດຮ້ອນເທົ່າໃດ. ຄັນມຶງຊິມາບອກວ່າຕາຍ 34 ຄົນ ກູກໍຄິດວ່າມັນເດືອດຮ້ອນບໍ່ຫຼາຍ. ຂໍໂທດເດີທີ່ໃຊ້ຄຳວ່າກູວ່າມຶງ ຄັນເອີ່ຍກັບພວກນີ້ແລ້ວບໍ່ຢາກເວົ້າສຸພາບແດ່. ແທ້ຈິງມັນມະຫາສານ ມັນຫຼາຍຮ້ອຍຄົນ ຄົນທີ່ຢູ່ໃນສູນນັ້ນ ມັນຫຼາຍພັນຊີວິດ. ບາດນີ້ພາກລັດພັດຊິມາເວົ້າວ່າ ຕາຍສ່ຳເທົ່ານັ້ນເທົ່ານີ້ ສູນເສຍສ່ຳເທົ່ານັ້ນເທົ່ານີ້. ພວກຢູ່ທາງນອກແລ້ວມັນກໍຄິດວ່າ ໂອ້ຍ ສ່ຳນັ້ນມັນ ລັດຖະບານມັນຄືຊິເບິ່ງກັນໄດ້ຢູ່ດອກເວີຍ ເພາະວ່າຜົນສຸດທ້າຍຫັ້ນ ຜົນກະທົບມັນໄປໄດ້ໄປຕົກກັບຜູ້ທີ່ເຄາະຮ້າຍຫັ້ນ ເຂົາເຈົ້າເຄາະຮ້າຍຢູ່ແລ້ວ. ເຮົາກະຄິດວ່າເຂົາເຈົ້າຫັ້ນບໍ່ໄດ້ເຄາະຮ້າຍປານໃດ ເຮົາກໍໄປຊ້ຳເຕີມເຂົາເຈົ້າ ກໍຍ້ອນເຮົາເຊື່ອຂໍ້ມູນຂ່າວສານຂອງລັດຫັ້ນແຫຼະ. ຄືລັດນີ້ບໍ່ຍອມບອກເລີຍວ່າເພິ່ນບົກຜ່ອງອີ່ຫຍັງ. ພໍ່ໃຫຍ່ທອງລຸນນີ້ກໍອອກມາເວົ້າແລ້ວວ່າ ເຫັນໄດ໋ ເຫັນວ່າພໍ່ໃຫຍ່ທອງລຸນນີ້ໜ້າເຫັນໃຈອີ່ຫຼີ. ລາວກໍຖືກຊັກ ຖືກເອົາຂຶ້ນໄປໃນອຳນາດ ໃຫ້ໄປເປັນຫຸ້ນເສີດແທນຜູ້ມັນມີອຳນາດເໜືອກວ່າລາວເດ້. ແຕ່ສິ່ງທີ່ຄົນອື່ນເຮັດຖິ້ມໄວ້ໃຫ້ລາວຫັ້ນ ລາວກໍຈົນບໍ່ຈັກລາຍ. ໂອ້ ອອກມາເດີພໍ່ໃຫຍ່ເອີຍ ອອກມາຢູ່ຂ້າງປະຊາຊົນ. ຂ້າພະເຈົ້ານີ້ເຊື່ອເດ້ ເຊື່ອວ່າພໍ່ໃຫຍ່ທອງລຸນນີ້ ລາວກໍມີຈິດເພື່ອສ່ວນລວມຢູ່ ແຕ່ມັນຢູ່ໃຕ້ອຳນາດຂອງຜູ້ອື່ນນີ້ ມັນລຳບາກ. ແຕ່ວ່າພວກເຮົາຊາວລາວນີ້ ຄັນວ່າຮັກເພິ່ນຫັ້ນ ຕ້ອງພະຍາຍາມກຳສ່ວນລວມນີ້ໃຫ້ໄດ້ ແລ້ວກໍໄປເອົາພວກຜູ້ນຳຂອງເຮົາທີ່ເພິ່ນມີຈິດສ່ວນລວມຫັ້ນ ເອົາອອກມາຈາກອຳນາດຂອງຫວຽດນາມຫັ້ນ ເອົາອອກມາໃຫ້ມັນໄດ້ ຢູ່ຄຽງຂ້າງ. ເຮົາຕ້ອງເປັນກຸ່ມກ່ອນວ່າ ພວກເຮົາປະຊາຊົນນີ້ຕ້ອງຢູ່ກັບປະຊາຊົນເອງ ບໍ່ເຮັດເພື່ອພາກລັດ ແຕ່ພາກລັດຕ້ອງຖອຍມາຫາເຮົາວ່າ ໃຫ້ເຮົາເຫັນວ່າພາກລັດນັ້ນຕ້ອງການເຮົາ ແລະ ເຮົາກໍຕ້ອງການພາກລັດ. ກໍໝາຍເຖິງວ່າຜູ້ໃດທີ່ມັນຊິຢູ່ຂ້າງປະຊາຊົນເນາະ. ເພາະວ່າຕອນນີ້ຫັ້ນມັນມີກຸ່ມແບບ ກຸ່ມທີ່ອີງຜະເດັດການອີ່ຫຼີ ກຸ່ມທີ່ບໍ່ຢາກໃຫ້ເກີດການປ່ຽນແປງນີ້ ກຸ່ມທີ່ໂຕເອງນີ້ອາໄສອຳນາດ ອາໄສລະບອບຄອມມູນິດນີ້ເປັນໂຕຫາກິນຢູ່ໃນແຜ່ນດິນລາວ ເຮັດໂຕເໜືອສັງຄົມສ່ວນລວມ. ສະນັ້ນເຮົາຕ້ອງແຍກເອົາວ່າຄົນດີຄົນຊົ່ວນີ້ໃຫ້ມັນອອກຈາກກັນໃຫ້ມັນໄດ້ ເພື່ອບໍ່ໃຫ້ເກີດການສູນເສຍດອກ. ໄອ້ທີ່ເພິ່ນວ່າໄອ້ຂໍ້ທີສອງນີ້ ຄຳທຳນາຍຂອງພຸດທະທຳນາຍ ຄົນໂບລານເພິ່ນທຳນາຍວ່າໄວ້ເນາະ ເພິ່ນວ່າ ໂອ້ ເນາະ ເພິ່ນວ່າ ຫົວຂ້ອນຊາ ທຳນາແຄມບ້ານ. ຄົນໂບລານເພິ່ນທຳນາຍໄວ້ ໃຜບໍ່ຕ້ານ ຕ້ານພວກດຽວກັນ. ຄົນວຽງຈັນຖືແຫວນຂ້າງຊ້າຍເນາະ ຕ້ອງໄດ້ຍ້າຍ ຫາສ້າງຫົກນາ ເຂົ້າກັບທຸກສິ່ງທຸກຢ່າງນີ້ ມັນເປັນໄປຕາມຄຳທຳນາຍຂອງຄົນໂບລານ ຂອງພຸດທະທຳນາຍທີ່ເພິ່ນທຳນາຍໄວ້ແຕ່ອະດີດ. ມໍເນັ່ງ ມໍເນັ່ງເຈົ້າ ມໍເນັ່ງ. ຂອງພຸດທະທຳນາຍໃນອະດີດ. ພວກເຮົາຄົນລາວ ປະຊາຊົນລາວທີ່ຢູ່ພາຍໃນມີຄວາມຫວັງພີ່ນ້ອງ, ມີຄວາມຫວັງທີ່ພວກເຮົາຊິໄດ້ເປັນປະຊາທິປະໄຕຢ່າງແທ້ຈິງ ແລະ ຕ້ອງເກີດຂຶ້ນໄດ້ຈິງໆ ເພາະໃນຄຳທຳນາຍຫວຽດນີ້ ພວກເຮົາຊິເອົາ ຊິຖີບມັນອອກສຸດທ້າຍ. ຫຼັງຈາກພວກເຮົາບໍ່ຮູ້ພີ່ຮູ້ນ້ອງ ພວກເຮົາຊິລວມໃຈກັນ. ສະຫວັດດີຄັບ. ພວກເຮົາຊິລວມໃຈກັນຖີບມັນອອກໄປ, ລວມທັງຄົນທຸກໆຄົນນີ້ເອົາໃຈຊ່ອຍຄົນລາວ. ຄົນລາວໃນບໍ່ໄດ້ໂດດດ່ຽວເດີພີ່ນ້ອງ. ພວກທ່ານມີພໍ່ແມ່ທີ່ໄປຫາກິນ ທີ່ອົບພະຍົບອອກໄປຢູ່ອາເມລິກາ ຢູ່ແຄນາດາ ຢູ່ອອສເຕຣເລຍ ຢູ່ຫຍັງກໍຕ່າງທົ່ວໂລກ. ຄົນລາວໄປຢູ່ທົ່ວໂລກ ເພິ່ນບໍ່ໄດ້ລືມຊາດບ້ານເກີດ, ເພິ່ນບໍ່ໄດ້ລືມຄວາມລຳບາກເດືອດຮ້ອນຂອງພໍ່ແມ່ພີ່ນ້ອງ. ເພິ່ນລືມສິ່ງທີ່ພວກທີ່ມັນເຮັດກັບພວກເພິ່ນນັ້ນ ແລະ ພວກເຮົາມາລວມໃຈກັນ. ໄອ້ບໍ່ລືມເດ້ທີ່ມັນເຮັດກັບພວກເພິ່ນນັ້ນ, ພວກຫວຽດມັນເຮັດຫຍັງກັບພວກເພິ່ນ, ແຕ່ວ່າໃຫ້ລືມຄວາມເຈັບປວດນີ້ ທີ່ພວກເຮົາຢິບຍື່ນໄປ. ເພິ່ນວ່າເພິ່ນເປັນປະຕິການ, ເພິ່ນເປັນ ຄືພວກລູກນີ້ວ່າເປັນແຮງງານເຖື່ອນ, ສ້າງແຕ່ຄວາມແຕກແຍກໃຫ້ພວກເຮົາຫັ້ນແຕກອອກໄປເປັນກຸ່ມເລັກກຸ່ມນ້ອຍ ເພື່ອຈະໃຫ້ຄວບຄຸມເຮົາງ່າຍ. ບັດນີ້ບໍ່ແມ່ນ, ພວກເຮົາຊິບໍ່ເຊື່ອມັນ. ຄືຄຳທຳນາຍເພິ່ນບອກວ່າ ຕ້ອງໄດ້ຍ້າຍໄປຫາຊ້າງຫົກງາ. ຄົນລາວນີ້ ລາວໃນເນາະ, ຄົນລາວນອກຫັ້ນເພິ່ນບໍ່ໄດ້ຄິດອີ່ຫຍັງກັບພວກເຮົາ, ເພິ່ນຄິດແຕ່ວ່າສາຍເລືອດລາວ ລູກຫຼານລາວຢູ່ໃນແຜ່ນດິນລາວຫັ້ນ ມັນລຳບາກ. ເພິ່ນເຫັນຄວາມເດືອດຮ້ອນຂອງພວກເຮົາເບິດ, ເຮັດຈັ່ງໃດຊິຊ່ອຍກັນ? ເຮັດຈັ່ງໃດ? ເພິ່ນຍື່ນມືເຂົ້າໄປຊ່ອຍ, ພວກທ່ານກະເອົາຄຳວ່າປະຕິການ, ເອົາຄຳວ່າພວກເພິ່ນນັ້ນຢາກເຂົ້າໄປຢູ່ນຳ, ຢາກເຂົ້າເອົາໄປຍາດເອົາດິນດອນຕອນຫຍ້ານຳພວກທ່ານ. ບໍ່ແມ່ນ, ເພິ່ນບໍ່ໄດ້ຄິດແນວນັ້ນ. ເພິ່ນຢູ່ຕ່າງປະເທດຫັ້ນ, ໃຫ້ພວກເຈົ້າໄປຄົ້ນຄວ້າແນວນີ້ກ່ອນວ່າ ເພິ່ນຢູ່ຕ່າງປະເທດນັ້ນ ເພິ່ນສະໜຸກສຸກສຳບາຍພໍແຮງແລ້ວ, ເງິນທອງເພິ່ນເຫຼືອກິນເຫຼືອໃຊ້ພໍແຮງແລ້ວ. ເຂົາເຈົ້າຫາກິນຊຸມື້ນີ້ ເຂົາເຈົ້າບໍ່ໄດ້ອອກເຫື່ອເທແຮງເດ້ພີ່ນ້ອງ, ຜູ້ເພິ່ນມີຄວາມຮູ້. ເຂົາເຈົ້າເອົາເງິນເອົາທອງໄປຫຼິ້ນຫຸ້ນຫຼິ້ນ, ເຂົາເຈົ້າບໍ່ໄດ້ເຮັດຄືພວກເຮົາ. ພວກເຮົາຫັ້ນເຮັດຫຍັງ? ຄົນຈົນຫຼິ້ນຫວຍ ແນວມັນຊິທຸກ. ຄົນພວກເຂົາເຈົ້າມີຄວາມຮູ້ນີ້ ເຂົາເຈົ້າເອົາຄວາມຮູ້ເຂົາເຈົ້າໄປຫາເງິນ ໄປຫຼິ້ນຫຸ້ນ ໄປຊ້ອນເອົາໝ່ອງນັ້ນໝ່ອງນີ້ ໄດ້ມື້ລະ 2-3,000 ດອນກະບໍ່ແມ່ນໜ້ອຍ, ໄດ້ມື້ໜຶ່ງ 4-5,000 ດອນ ເອີຍ 500-600 ດອນ ມັນກໍເຫຼືອຫຼາຍແຫຼະ. ເຂົາເຈົ້າຫາກິນກັນແນວນັ້ນ, ແຕ່ວ່າພວກເຮົາຫັ້ນ ຄືເຫັນຫັ້ນແຫຼະ, ບໍ່ແມ່ນພວກເຮົາ, ພວກເຮົາກໍບໍ່ໄດ້, ພວກລັດເຮົາຫັ້ນ ພວກລັດຖະບານນະ ພວກທີ່ເຂົ້າມາກ່ອນໆນັ້ນ ບໍ່ມີຫົວຄິດປະດິດສ້າງແນວ, ເອົາຄົນບໍ່ມີຄວາມຮູ້ເຂົ້າໄປບໍລິຫານປະເທດເນາະ, ຂາຍແຕ່ໄມ້ ຂາຍໄມ້ເບິດລະ ຂາຍດິນ ຂາຍ ມັນບໍ່ຮູ້ວ່າມັນຊິຄ້າຂາຍກັບຕ່າງປະເທດແນວໃດ. ແມ້ແຕ່ຂາຍໄມ້ກໍຍັງຂາດທຶນຍັບເຍີນເລີຍ. ໃນຕະຫຼາດໂລກ ໃນອັນນັ້ນ ເວັບໄຊຂອງໂລກ ເຂົາເຈົ້າຂາຍລື່ນພວກເຮົາ ເປັນເທົ່າໃດ 100% ຄວາມແຕກຕ່າງກັນຫັ້ນ. ແຕ່ວ່າປະເທດຊາດເຮົາມັນບໍ່ໄດ້ຫຍັງ ມັນສູນເສຍເງິນ. ຫວຽດມັນຫຼິ້ນຫົວພວກເຮົາ, ມັນຊື້ຂອງເຮົາ 100 ບາດ ມັນໄປຂາຍ 30,000 ແນວນີ້. ພໍມາເບິ່ງໃນເວັບໄຊ ພະຍາຍາມເຂົ້າໄປຫາກັນເອງ, ໄມ້ທີ່ພວກເຂົາຊື້ແມັດກ້ອນໜຶ່ງເທົ່າໃດ? ເສຍຫາຍຍັບເຍີນເດ້ພີ່ນ້ອງ, ເສຍຫາຍຍ້ອນຊັບພະຍາກອນມະນຸດເຮົາມັນບໍ່ມີຄວາມຮູ້. ເມື່ອແນວນັ້ນແຫຼະ ພວກຢູ່ທາງນອກນີ້ ລູກຫຼານເພິ່ນກໍມີຄວາມຮູ້ຫຼາຍແຫຼະ. ພວກເຮົາຊິທຳລາຍຕົວເອງໄປຮອດໃສ? ເປີດໃຈໃດ໋. ພວກເຮົາຊິເຮັດໄຮ່ໃສ່ນາກິນໄປນີ້ບໍ? ເຮັດນານີ້ກໍເອົາລະບົບຂອງພວກເຮົາໄປຜູກຂາດກັບນາຍທຶນ. ເຮົາອັນຖືກສົນເຂົາໄວ້ ຍັງວ່າ ຊ້ຳບໍ່ໜຳ ເຫຼົ້າເບຍ ເຫຼົ້າຢານີ້ກໍບໍ່ໄດ້ຫ້າມລູກຫຼານເຮົາໃຫ້ກິນ ຊະໄປເລີຍ. ອະນາຄົດບໍ່ມີໃດ໋ ອ້າຍນ້ອງ ນ້ອງນຸ່ງເອີຍ, ພວກເຈົ້າບໍ່ໄດ້ມີອະນາຄົດ. ເຮັດແລ້ວ ແລ້ວກໍແລ້ວ, ຕາຍແລ້ວກໍແລ້ວ, ເກີດໃໝ່ມຶງກໍມາຮັບໃຊ້ລະບອບຂ້າທາດກູຄືເກົ່າ, ມຶງກໍເປັນທາດກູຄືເກົ່າ. ຍິ່ງມຶງອ່ອນແອກໍຍິ່ງເປັນຜົນດີຕໍ່ກູ. ຄະແນນເຂົາບໍ່ໄດ້ຫວັງວ່າຊິຢາກໄດ້ແຕ່ເງິນພາສີເຈົ້າ, ເຂົາຊິຂົນເອົາຜົນປະໂຫຍດຂອງປະເທດໄປຂາຍ. ໃຫ້ພວກເຈົ້າຕື່ນໂຕວ່າຊັບພະຍາກອນຢູ່ໃນລາວຫັ້ນ ມັນເປັນຂອງຄົນລາວທຸກຄົນ ບໍ່ແມ່ນເປັນຂອງພັກປະຊາຊົນປະຕິວັດລາວຜູ້ດຽວ. ເພາະວ່າຕອນໄປຕີກະ ອ້າຍນ້ອງທະຫານຂອງພວກເຮົາກະລູກຫຼານພໍ່ແມ່ປະຊາຊົນແຫຼະ ໄປຍາດໄປຕີເອົານຳກັນ ໄປຢືມຍາດຢືມຫຍັງ ຊິມາຄິດຢາກໄດ້ ຄິດຢາກຂາຍຫຍັງກະຊິຂາຍບາດດຽວ ຜູ້ນັ້ນຫ້ວຍ ຂາສັ້ນຂາຍຫ້ວຍ ປະມັນເຮັດໂລດປະເທດຫັ້ນ ເຊົາ ພວກເຮົາບໍ່ຕ້ອງໄປເປັນທະຫານ ບໍ່ຕ້ອງໄປຮັບຄຳສັ່ງມັນໃຫ້ໄປຕີໄປຂ້າຜູ້ນັ້ນຜູ້ນີ້ ເຊົາ ໃຫ້ມັນເຮັດກັນເອງໂລດ ມັນເອົາລູກເອົາຫຼານມັນຫັ້ນໄປຮັກສາຜົນປະໂຫຍດຂອງມັນເອງ ເຮົາມາຢູ່ຊື່ໆ ຢູ່ ຊິໄປເອົາເງິນເດືອນທຳ ຖ້າໝໍນັ້ນຊິເຂົ້າໄປຮັບໃຊ້ມັນຍັງໃຫ້ຈ້າງນີ້ ໂອ້ ຈັກຫຼາຍ. ມີແຕ່ທາງໃນເປີດເອົາທາງນອກ ເພາະວ່າທາງນອກນີ້ເພິ່ນ ທາງນອກບໍ່ໄດ້ພຽງແຕ່ສາຍເລືອດຂອງພວກເຮົາ ທາງໄທນີ້ເພິ່ນກໍຢາກໃຫ້ເກີດການປ່ຽນແປງ ແວວຕາການສົ່ງເສີມຂອງພໍ່ແມ່ຄົນໄທນີ້ ເພິ່ນຢາກໃຫ້ເກີດການປ່ຽນແປງ ເພິ່ນອີ່ຕົນພວກເຮົາ ທີ່ພວກເຮົາມາຂາຍແຮງງານແນວນີ້ ເຫັນບໍ່ ພວກຕຳຫຼວດຕຳເຮືອເພິ່ນຈັບພວກເຮົາ ເພິ່ນກໍບໍ່ຢາກເຮັດ ແຕ່ເຮັດແນວໃດເພິ່ນກໍເຫັນໃຈ ເຫັນໃຈທີ່ຄົນລາວມັນເດືອດຮ້ອນ ເຂົາເຈົ້າກໍເຫັນລູກຫຼານສາຍເລືອດໂຕເອງ ຄົນອີສານ ຄົນໂຄລາດ ເພິ່ນກໍບໍ່ໄດ້ແນມວ່າຄົນລາວນີ້ເປັນຄົນອື່ນ ສາຍເລືອດຂອງພວກເຮົາຜູກພັນ ແຕ່ວ່າພວກເຮົາຊິມາສ້າງ ຊິໄປຫຼິ້ນລະຄອນຕາມຫວຽດວ່າ ໂອ້ຍ ຄົນໄທເອົານັ້ນເອົານີ້ ເຮົາມັນນັບມື້ຊິໄດ້ບໍ່ມີພີ່ມີນ້ອງນະ ຕາຍໄດ໋ ໄປຢູ່ນຳຫວຽດນະ. ຖາມໃຈໂຕເອງວ່າ ຊິໄປຕໍ່ບໍ່ກັບຫວຽດນີ້ ຫຼືຊິພໍສ່ຳນີ້? ພວກເຮົາເດືອດຮ້ອນພໍຫຼືຍັງເນາະ? ພວກເຮົາເດືອດຮ້ອນພໍຫຼືຍັງ? ອ້າຍນ້ອງທີ່ມາເປັນຂາຍແຮງງານຢູ່ນີ້ ອ້າຍນ້ອງທີ່ຢູ່ພາຍໃນປະເທດນີ້ກະ ຕະຫຼາດພວກເຮົາຖືກເຜົາໄປເກືອບ 20 ແຫ່ງຫັ້ນ ເຜົາແລ້ວກະວົງເດືອກມັນເຂົ້າມາຂາຍແທນຫັ້ນ. ຄົ້ນຄວ້າເບິ່ງວ່າ ປັດໄຈທັງເບິດນີ້ ມັນຊິເຮັດໃຫ້ພວກເຮົາຄົນລາວເປັນຊົນກຸ່ມນ້ອຍ ເປັນແຄ່ຊົນຊັ້ນກຳມະກອນ ຊົນຊັ້ນເຮັດກະສິກຳ. ເພາະກະສິກຳນີ້ ເອົ້າ ກໍຄືຊຸມື້ນີ້ ສວນຢາງກໍເອົາຄົນເຂົ້າໄປຢູ່ໃນສວນຢາງ ຈັກເທົ່າໃດ ເທົ່າໃດຮ້ອຍ ເທົ່າໃດພັນຄົວເຮືອນ ສວນຢາງຫວຽດ ກະຫັ້ນກໍຄືເອົາໄປຈຳກັດໄວ້ ກໍເປັນແຄ່ທາດຢູ່ໃນຫັ້ນນັ້ນແຫຼະ. ອີ່ຫຍັງກໍບໍ່ສູ້ນາຍທຶນດອກ ເອົາແນວນີ້ແຫຼະ. ແຕ່ພວກເຈົ້າຫັ້ນເປັນນາຍທຶນເອງເນາະ ເພາະວ່າພວກເຈົ້າເຮັດນາເອງ ບໍ່ໄດ້ເອົາພວກເຈົ້າເຂົ້າໄປຢູ່ໃນສວນ ຄືເອົາໄປຢູ່ໃນສວນອັດຕະປື ຢູ່ໃນສວນຢາງຂອງຄົນຫວຽດ. ພວກເຈົ້າກໍພໍປີກຕົວ ພໍວ່າ ເອີຍ ກູບໍ່ທັນລະຢາກຂາຍໃນລາຄາໂຕນີ້ ກໍຍັງພໍເຮັດໄດ້ ພໍເອົາສວນ ເອົາໄຮ່ເອົານາໄປເຮັດເປັນອາຊີບອື່ນກໍຍັງພໍໄດ້. ແຕ່ເມື່ອເຮົາ ໄຮ່ນາເຮົາຖືກພາກລັດເພິ່ນເອົາໄປໃຫ້ນັກທຸລະກິດຂອງຫວຽດນາມຢູ່ໃນສວນ ແລ້ວກໍໃຫ້ເອົາພວກເຮົາເຂົ້າໄປເປັນລູກຈ້າງຢູ່ໃນຫັ້ນ ພວກເຮົາກໍຫັ້ນແຫຼະ ຈາກທີ່ເປັນອິດສະຫຼະຢູ່ ກໍໄປເປັນລູກຈ້າງ ມີຂໍ້ຜູກມັດດ້ວຍເງິນເດືອນເທົ່ານັ້ນເທົ່ານັ້ນ ກໍຊ່ຳຫັ້ນແຫຼະ ທາດນະ. ເຈົ້າຊິອອກມາ ໄຮ່ນາພວກເຈົ້າກໍຖືກເຂົາເອົາໄປແຫຼະ. ຖືກຂໍ້ຜູກມັດໃນການເຊັນສັນຍາການຮັບຈ້າງຢູ່ໃນສວນເຂົາອີກເຂົ້າໄປ ເພາະທຸກຢ່າງມັນເຮັດໃຫ້ມີຂໍ້ຜູກມັດເບິດ. ພວກເຮົານີ້ ຂ້ອຍກໍບາງທີກໍໄປຄິດແລ້ວກໍ ໂອ້ຍ ຈົນໄປແອບນ້ຳຕາໄຫຼຄົນດຽວວ່າ ບັນພະບຸລຸດເຮົາສ້າງຄວາມຍິ່ງໃຫຍ່ເອົາໄວ້ນີ້ ຄືມາຕົກຕ່ຳແທ້ໃນຊ່ວງໄລຍະເວລາ ຊ່ວງໄລຍະເວລາຂອງຂ້າພະເຈົ້າຢູ່ນີ້ ມີຊີວິດຢູ່ນີ້ ພວກເຮົານີ້ຄືມາທອດຖິ້ມກັນ. ພວກເຮົາເຮັດເຮົາເອງ ລາວໃນເຮັດເຮົາເອງ ເຮັດກັນເອງ. ໃນເມື່ອຮູ້ວ່າເຮົາຫຼົງເລ່ກົນຫວຽດ ເຮົາຕ້ອງຈັດການມັນ. ແຕ່ອັນນີ້ຂ້າພະເຈົ້າເປັນຕົວເຊື່ອມໃຫ້ ແຕ່ກໍຕ້ອງມີຫຼັກ ມີວິທີໃນການກຳຈັດມັນ. ມັນເລີ່ມຕົ້ນເຂົ້າມາໃນແຜ່ນດິນລາວເຮົານີ້ ດ້ວຍການຕີເອົາຊະນະ ແລ້ວກະດ້ວຍການຫຼອກ ຫຼອກວ່າມັນເປັນມິດຕະພາບຫັ້ນແຫຼະ ແລ້ວກະຫັກຫຼັງຂອງບັນພະບຸລຸດຂອງພວກເຮົາ. ມັນເຮັດໃຫ້ ທີແລກມັນເຮັດໃຫ້ຊົນຊັ້ນນັກບໍລິຫານນັ້ນ ຕົກຢູ່ໃນໃຕ້ອຳນາດຂອງມັນ. ບາດນີ້ມັນກໍບັນຊາເບິດແລ້ວ ບາດນີ້ຕົກຢູ່ໃນອຳນາດຂອງມັນ ຄືກອງທັບມັນກໍຄຸມເນາະ. ອ້າວ ມັນ ມັນຄຸມຜູ້ໃຫຍ່ ຄຸມອຳນາດໄວ້ເບິດເລີຍ. ແລ້ວກະຂ່າວກໍບໍ່ໄດ້ກະຈາຍ ກະຈາຍກໍກະຈາຍແຕ່ພວກມັນກະຈາຍຜູ້ດຽວ ຮັບຂໍ້ມູນຂ່າວສານຜູ້ດຽວ. ສະນັ້ນແຫຼະ ພວກເຮົາໃຊ້ອິນເຕີເນັດ ໃຊ້ເຟສນີ້ໃຫ້ມັນເປັນ. ຂ້ອຍມີຄວາມຫວັງນະວ່າເຮົານີ້ໜ້າຊິສາມາດປະຕິວັດລະບອບການປົກຄອງນີ້ ປະຕິວັດແບບທາງເທັກໂນໂລຢີ ປະຕິວັດທາງສື່ອອນລາຍນີ້. ແຕ່ວ່າການທີ່ມັນມາປິດກັ້ນນີ້ຄັບ ຢ່າຊິໃຫ້ມັນເປັນຂວາກໜາມ ຢ່າຊິໃຫ້ມັນເປັນກຳແພງກັ້ນພວກເຮົາ ກັ້ນໃຈນ້ອງນຸ່ງນີ້ ຢ່າໃຫ້ມັນປິດກັ້ນພວກເຮົາ. ພະຍາຍາມບອກກັນວ່າພວກເຮົາຕື່ນແລ້ວ ພວກເຮົາຮູ້ແລ້ວວ່າພວກເຮົາເປັນທາດ. ທີນີ້ພວກເຮົາເອົາໃຈມາໃສ່ກັນ ເຮົາຊິໂຈມຕີມັນແບບໃດ? ເຮົາຕ້ອງການຄົນລາວນີ້ເປັນນ້ຳໜຶ່ງໃຈດຽວກັນ ທັງໃນທັງນອກ. ຂ້າພະເຈົ້າຊິເປັນຕົວກາງໃຫ້ ຕາຍກໍຢ່າມັນ ທັງໃນທັງນອກ. ຕັ້ງພົງໄວ້ວ່າພວກເຮົາຕ້ອງການລະບອບການປົກຄອງແບບເສລີປະຊາທິປະໄຕ ໃຫ້ສ່ວນລວມໄປມີສ່ວນຢູ່ໃນການຕັດສິນໃຈຕ່າງໆ ທີ່ມັນຊິເກີດຜົນກະທົບຕໍ່ຊີວິດຂອງພວກເຮົາ ຄືມັນເກີດຜົນກະທົບຕໍ່ພີ່ນ້ອງສາຍເລືອດພວກເຮົາໃນອັດຕະປືຫັ້ນ. ໃຫ້ຕັ້ງທົງໂຕນີ້ວ່າ ຫົວເດັດຕີນຂາດກໍບໍ່ເອົາແລ້ວ. ໃຫ້ເຈົ້າຖາມໃຈເຈົ້າເອງ ຢ່າຊິເອົາຄຳເວົ້າຂອງຂ້າພະເຈົ້ານີ້ເປັນສິ່ງຊັກຈູງ ໃຫ້ວ່າແມ່ນອີ່ຫຼີບໍ່ ວ່າພວກເຮົາເປັນຂ້າທາດຫວຽດນາມຊຸມື້ນີ້? ແມ່ນອີ່ຫຼີບໍ່ ພວກເຮົາຖືກໄດ້ຮັບການກົດຂີ່ຂູດຮີດ? ແມ່ນອີ່ຫຼີບໍ່ ມັນຈຳກັດສິດທິຂອງພວກເຮົາ? ໃຫ້ນ້ອງນຸ່ງຫັ້ນ ຂ້າພະເຈົ້າເຊື່ອໃຈເຫຼືອເກີນວ່ານ້ອງນຸ່ງຂອງພວກຂ້າພະເຈົ້າລຸ້ນນ້ອງ ຮັກຄວາມຖືກຕ້ອງ ຮັກຄວາມຍຸຕິທຳ ຍ້ອນຊຶມຊັບເອົາລະບົບການປົກຄອງທາງຝ່າຍພີ່ນ້ອງຊາວໄທເນາະ. ພວກເຮົາຫັ້ນນັບມື້ນັບຈິດໃຈຊິຄັບແຄບແລ້ວ ຍ້ອນມັນບໍ່ມີກິນນະພີ່ນ້ອງເອີຍ. ເພາະວ່າພື້ນເພພວກເຮົາກໍ ພໍ່ແມ່ພວກເຮົາບໍ່ໄດ້ເປັນແນວນີ້. ຄືໄທນີ້ ອັນແລກເລີ່ມເດີມທີຂອງບັນພະບຸລຸດຂອງພວກເຮົາ ຄືໄທ ຈິດໃຈທຸກສິ່ງທຸກຢ່າງນີ້ຄືໄທນີ້. ທີນີ້ລະພວກເຮົານີ້ຊິກັບມາເປັນແບບນີ້ ຊິໄປເອົາອົງຫັ້ນເພິ່ນສົ່ງເມືອ. ເຮົາຕ້ອງການຄວາມເອື້ອອາລີ ການຊ່ວຍເຫຼືອກັນໃນສັງຄົມແບບນີ້. ບໍ່ຢາກໃຫ້ຮອດມົ້ງຊິຈູດສົບຖິ້ມກໍຍັງບໍ່ຢາກໃຫ້ຈູດ ຜັກໄສໄລ່ສົ່ງ ແມ້ກະທັ່ງຄົນຕາຍກໍຍັງ ພວກເຮົາຈິດໃຈຄັບແຄບ ມັນເຖິງຂັ້ນນັ້ນລະ. ຄັນຊິເວົ້າເລື່ອງປາກທ້ອງນີ້ແຮງຈຳເປັນທີ່ຕ້ອງເຮັດ ພີ່ນ້ອງເອີຍ. ເຮົາຕ້ອງຈັບມືກັນ ສ້າງຄວາມສາມັກຄີກັນ ບໍ່ໃຫ້ມີການຂ້າຟັນກັນ ເພື່ອເອົາ ຄັນເປັນຫຍັງຈັ່ງວ່າສ່ວນລວມນີ້ ມັນຊິປະຕິວັດໄດ້? ພວກມັນເຮັດຫຍັງເຮົາບໍ່ໄດ້ດອກ ເຮົາໄປເບິດປະເທດນີ້ ມັນຊິເຮັດຫຍັງເຮົາໄດ້? ນານາຊາດເຂົາເຈົ້າກໍແນມເບິ່ງຢູ່ ທາງນອກເຂົາເຈົ້າກໍແນມເບິ່ງຢູ່. ອາເມລິກາເພິ່ນເອົາເຮືອລົບໄປຈອດຢູ່ທ່າເຮືອຢູ່ຫວຽດນາມນະ ເຂົາເຈົ້າຫັ້ນຕຽມຢຽບມັນເຕັມທີ່ແລ້ວຊຸມື້ນີ້. ແຕ່ຍຸດທະສາດທັງເບິດນີ້ກໍຕ້ອງອາໄສຜູ້ໃຫຍ່ເພິ່ນຊີ້ນຳເນາະ, ແຕ່ສາຍຕາຂອງຂ້າພະເຈົ້າກໍພໍໄດ້ແນມເຫັນແຕ່ເທົ່ານັ້ນ. ຄືເຫັນຫັ້ນແຫຼະ ອາເມລິກາເອົາເຮືອ ຫວຽດນາມມັນແປພັກແລ້ວ ພວກເຮົາຍັງຊິໄປຢູ່ນຳໃຕ້ອຳນາດຂອງມັນ. ພວກມັນກໍຖືກ ພວກມັນຢ້ານຈີນຢຽບ ພວກມັນພໍແຮງນະ ໄປຊົນຫົວຢູ່ນຳອາເມລິກາແຫຼະ ຄົນທີ່ມັນໄປດ່າອາເມລິກາເດີ ໃຫ້ຮູ້ກັນແຈ້ງໆແນວນີ້ແຫຼະ. ຄັນຊັ້ນນະ ມັນບໍ່ກ້າ ມັນວ່າຊິໄປກ້າເອົາເຮືອສັດຕູເຂົ້າມາໃຫ້ຈອດນະ ຢູ່ໃນນ່ານນ້ຳຂອງພວກມັນເນາະ. ສະນັ້ນ ພວກຜູ້ນຳມັນເພິ່ນຮູ້ແລ້ວ ຈັ່ງວ່າຜູ້ນຳບາງຂົ້ວກະຖອຍອອກມາຢູ່ນຳປະຊາຊົນນະ ຖອຍອອກມາຢູ່ນຳເຮົາແຫຼະ. ແຕ່ຂ້າພະເຈົ້າກໍເປີດເຜີຍລາຍຊື່ເພິ່ນບໍ່ໄດ້ ເພາະມັນຊິເກີດຄວາມອັນຕະລາຍຕໍ່ເພິ່ນເນາະ. ແຕ່ວ່າພວກເຮົາຊາວລາວໃຫ້ຈັບມືກັນໃຫ້ມັນແໜ້ນໆ ເພື່ອບໍ່ໃຫ້ມັນເກີດການຂ້າກັນຕາຍເອງ. ຂ້າພະເຈົ້າບໍ່ຢາກເຫັນໃນລາວຂ້າລາວ ບໍ່ຢາກເຫັນຈັກດີ້. ຍິ່ງຄິດມາແຕ່ພວກຫວຽດນາມມັນເຮັດກັບພໍ່ແມ່ສາຍເລືອດຂອງພວກເຮົາ ລຸງປ້ານ້າອາທີ່ໄປຢູ່ອາເມລິກາ ທີ່ມັນ ບາງຄົນກໍ ໂອ້ຍ ເພິ່ນເລົ່າມາຈົນນ້ຳຕານີ້ໄຫຼຜ່າຫົວໃຈເດ້ ພີ່ນ້ອງເອີຍ ຄົນລາວນຳກັນ. ໂພ ພໍ່ແມ່ຂອງພວກເຮົານີ້ລອດລົ້ມລອດຕາຍ ກວ່າຊິໄປສ້າງເນື້ອສ້າງຕົວໄດ້ນີ້ ນ້ຳຕາຜ່າຫົວໃຈ. ຖືກຍິງ ຖືກເຂົາຍິງພໍ່ແມ່ຕາຍຕໍ່ໜ້າຕໍ່ຕາ ໂຫດຫ້ຽມອຳມະຫິດທີ່ສຸດ ຫວຽດນາມ ຫວຽດນາມມັນເຮັດກັບພວກເຮົານີ້. ແຕ່ພວກເຮົາຫັ້ນ ຄືຂ້າພະເຈົ້າວ່າແລ້ວ ພວກເຮົາກາບໝາ ກາບໝາແລ້ວໄປກາບຄົນທີ່ມັນຂ້າພໍ່ຂ້າແມ່ ຂ້າສາຍເລືອດ ຂ້າຄົນພີ່ນ້ອງຮ່ວມຊາດຂອງພວກເຮົາເນາະ ເຮົາໄປເທີດທູນມັນ ຫຼົງເຊື່ອວ່າມິດຕະພາບຫັ້ນ ວ່າແມ່ນມັນເປັນມິດຕະພາບອີ່ຫຼີ. ຄັນມິດຕະພາບນີ້ກໍຄືທາງໄທເພິ່ນເຮັດໃຫ້ເຮົາ ເພິ່ນໄປຊ່ອຍໃຫ້ເຮົາ ຊ່ອຍໃນຫຼວງເພິ່ນເອົາໂຄງການໄປໃຫ້ ມັນກໍບໍ່ໃຫ້ເຜີຍແຜ່ໃຫ້ປະຊາຊົນ. ມີຢູ່ໂຄງການນະເຜີຍແຜ່ ແຕ່ພໍປານນັ້ນ ບໍ່ເຕັມເມັດເຕັມໜ່ວຍ ຈັ່ງວ່າພວກເຮົາຍັງທຸກຍັງຍາກ. ມິດຕະພາບຫັ້ນຄືແບບພີ່ນ້ອງຊາວໄທນີ້ ເພິ່ນເອົາອັນນັ້ນໄປຕັ້ງຈຶກໄວ້ໃຫ້ ເພິ່ນວ່າ ເອີຍ ໂຄງການນີ້ ເອົານ້ຳຄະນາແຊງນີ້ໃຫ້ກູເດີ ເພິ່ນບໍ່ໄດ້ວ່າແນວນັ້ນ. ຈຶກລົງໄປຊ່ວຍຫັ້ນຊ່ວຍນີ້ ງຸ້ມຫັ້ນງຸ້ມນີ້ ເພິ່ນບໍ່ໄດ້ບອກວ່າ ເອົາອອກໂທລະທັດໃຫ້ກູແດ່ເດີ ກູໄປຊ່ອຍເດັກນ້ອຍຢູ່ຄຳມ່ວນ ງຸ້ມສົບຄົນຕາຍຂຶ້ນມາໃຫ້ພວກມຶງ. ເພິ່ນກໍບໍ່ໄດ້ຮຽກຮ້ອງ ມີແຕ່ພວກເຮົານີ້ພະຍາຍາມສ້າງກຳແພງວ່າ ຢ່າຊິມາ ຢ່າຊິມາ. ບໍ່ແມ່ນພວກເຮົາດອກ ຜູ້ນຳພຸ້ນ ຈັ່ງວ່າສີກຖິ້ມ ພາກັນສີກຖິ້ມ. ປະຫວັດສາດທີ່ຢູ່ໃນໃຈຂອງຄົນລາວທຸກຄົນ ລົບອອກເດີພີ່ນ້ອງ. ປະຫວັດສາດທີ່ຢູ່ໃນໃຈຂອງພວກເຈົ້າຫັ້ນ ທີ່ຢູ່ໃນໃຈຂອງຄົນລາວໃນຫັ້ນ ປະຫວັດສາດທີ່ແທ້ຈິງຫັ້ນ ມັນຢູ່ນຳພວກພີ່ນ້ອງເຮົາຢູ່ອາເມລິກາພຸ້ນ. ມັນເກີດຂຶ້ນອີ່ຫຍັງ ປານນັ້ນເພິ່ນກໍຍັງບໍ່ໄດ້ຖິ້ມໄດ້ປະໃຫ້ເຮົາ. ພວກເຮົາຢ່າຊິໄປຍົກຍ້ອງຄົນທີ່ມັນມາລັງແກຂົ່ມເຫງພວກເຮົາ. ຊຸມື້ນີ້ເຮົາໜີມານີ້ກໍຍ້ອນພວກມັນຫັ້ນແຫຼະ ຍ້ອນພວກມັນ ພວກມັນມາແຍ່ງອາຊີບຂອງພວກເຮົາ. ເຫັນ ຫວຽດເຕັມບ້ານເຕັມເມືອງ ແຖວບ້ານນອກ ແຖວຕາມຫົວເມືອງຕ່າງໆ ກໍວ່າຫວຽດຫຼາຍແຫຼະເນາະ. ໄປເຫັນຢູ່ນະຄອນຫຼວງວຽງຈັນແຮງຫຼາຍພີ່ນ້ອງເອີຍ. ມັນເຂົ້າມາຄຸມທຸລະກິດຂອງພວກເຮົາເບິດ. ໝ່ອງໃດເປັນຕາເກີດເປັນຕາເງີຍແດ່ ມັນກໍມີອັນເປັນໄປ ຈູດຖິ້ມ. ຈູດກໍວ່າໄຟຟ້າລັດວົງຈອນ ນຳກາງເວັນແທ້ໆ. ຈູດອີ່ຫຍັງ ຄືຕະຫຼາດອີ່ຫຍັງ ຢູ່ນະຄອນຫຼວງວຽງຈັນ ຕະຫຼາດອີ່ຫຍັງທີ່ມັນໄໝ້ຫວ່າງ 2 ປີທີ່ແລ້ວນີ້ເດີ ຊິເລົ່າຂໍ້ສັງເກດໃຫ້ພວກເຈົ້າຟັງ. ຍາມກາງເວັນ ຕະຫຼາດຫຍັງແຫຼະ ໄອ້ຜູ້ໃດມີຂໍ້ມູນກໍເອົາລົງມາໃຫ້ຂ້າພະເຈົ້າເຫັນແດ່ເດີ ພໍຊິໄດ້ເອີ້ນຖືກວ່າ ທີ່ໄໝ້ 2-3 ປີທີ່ແລ້ວ ໄໝ້ຍາມກາງເວັນນະ ຈູດຫັ້ນ. ໄອ້ພໍ່ຄ້າແມ່ຄ້າເພິ່ນມາສະແດງຄວາມເຫັນຢູ່ໃນເພຈຂ່າວຂອງໂທລະໂຄ່ງ ແຕ່ຄາວແອດມິນເພິ່ນບໍ່ທັນໄດ້ຖີບຂ້າພະເຈົ້າອອກແຕ່ກີ້. ໄຟຟ້າຫັ້ນມັນໄໝ້ ເພິ່ນວ່າໂທດໃສ່ໄຟຟ້າເນາະ ໄຟມັນໄໝ້ ໄໝ້ເປັນ ຄືມັນຕົກຢູ່ໃນຕອນແລງແລ້ວ ງານມັນກຳລັງຊິເກັບຮ້ານ ຫຼືກຳລັງຊິຫຍັງກະຊິເລີກແລ້ວປະມານນີ້ ຄົນປິດນຳກໍມີ. ຄືມັນໄໝ້ນີ້ ໄໝ້ລັກສະນະກະຈາຍ ຄືມັນເປັນຮູບຕະຫຼາດ ເປັນຮູບສີ່ຫຼ່ຽມເນາະ ມັນໄໝ້ນີ້ໄໝ້ພຶບພ້ອມກັນທີດຽວ. ຈັ່ງວ່າມັນເອົາສິ່ງເອົາຂອງບໍ່ທັນ ໄໝ້ ຄັນຫຼັກການໄໝ້ ຫຼືວ່າໄຟຟ້າໄໝ້ ຫຼືວ່າໄຟໄໝ້ຮ້ານຂອງເກີດຈາກອັກຄີໄພ ເກີດຈາກໄຟໄໝ້ຈາກເຕົາແກັສ ຫຼືວ່າຫຍັງ ມັນກໍເກີດຂຶ້ນເປັນຈຸດໃດຈຸດໜຶ່ງກ່ອນເນາະ ວ່າມັນຕ້ອງເກີດຈາກມຸມຊ້າຍ ຫຼືມຸມຂວາ ຕາເວັນອອກ ຕາເວັນຕອກ ມັນຕ້ອງໄໝ້ໃຫ້ຄວາມເສຍຫາຍນັ້ນຈຸດແລກກ່ອນ ມັນຈັ່ງແຜ່ລາມໄປ. ອັນນີ້ມັນພຶບທົ່ວ ມັນບໍ່ແມ່ນຄົນ ມັນບໍ່ແມ່ນຈາກການໄໝ້ຈາກທຳມະຊາດນະ ມັນເກີດຈາກສີມືມະນຸດ ຂອງມະນຸດ ຜູ້ຂ້າຄິດວ່າແນວນັ້ນ ໄໝ້ຈາກການໄລ່ທີ່. ເຮົາວິເຄາະກັນແນວນີ້ເນາະ ຄັນເຮົາຕ້ອງເອົາກັນແຫຼະເດ້ພີ່ນ້ອງ ເພາະວ່າຄົນລາວເຮົາຖືກກະທຳມາຫຼາຍແຫຼະ ຕ້ອງເຊື່ອແຫຼະວ່າແມ່ນ ມັນບໍ່ແມ່ນຄົນ ມັນບໍ່ແມ່ນເຫດບັງເອີນດອກທີ່ໄຟໄໝ້ເປັນເກືອບ 20 ແຫ່ງເນາະ ຫຼືວ່າ 15 ຕີເອົາຊ້ຳນີ້ ໄຟໄໝ້ຕະຫຼາດ ອູ່ເຂົ້າອູ່ນ້ຳໃນຕະຫຼາດຫັ້ນ. ຊາວນະຄອນຫຼວງວຽງຈັນຊິຢູ່ໄດ້ກໍເອົາຊີວິດໄປຝາກໄວ້ໃນຫັ້ນແຫຼະ ຄັນວ່າເພິ່ນ ແຕ່ວ່າເພິ່ນເບິດໂຕ ຍ້ອນທຶນຮອນທີ່ເອົາໄປຄ້າໄປຂາຍໃນຕະຫຼາດ ມັນຖືກໄຟເຜົາຖິ້ມເບິດແລ້ວ. ແລ້ວຊິບໍ່ຮູ້ບໍ່ວ່າເບິດໂຕຍ້ອນໃຜ? ພວກທີ່ຖືກກະທຳທັງເບິດນະ ແລ້ວກະພວກທີ່ຖືກແຊລູກໂສ້ ຄັນຜູ້ໃດເປັນໝູ່ຫຼານເນາະ ຫຼືວ່າເປັນໝູ່ຄູ່ກັນນະ ກະມາແຊປະສົບການກັນແດ່ວ່າ ພວກທ່ານໄດ້ເງິນຕອບແທນຫຼືຍັງ ເຂົາສົ່ງຄືນຫຼືຍັງ ທີ່ບັກຫວຽດມັນໂກງເອົາໄປຫັ້ນ. ທຸກສິ່ງທຸກຢ່າງນີ້ ຫວຽດມັນເຮັດໃຫ້ເຮົານີ້ ເຮົາໂລດບໍ່ໄດ້ເຫັນວ່າມັນຮັບໂທດ ເຮົາບໍ່ເຫັນດ້ວຍຊ້ຳວ່າເຮົາຖືກການກະທຳຈາກມັນ. ຄືບັກຫວຽດທີ່ມັນແຊລູກໂສ້ນີ້ ອັນນີ້ຊັດເຈນແດ່ ເຮົາເຫັນແດ່ ແຕ່ວ່າທີ່ມັນຖືກໄຟໄໝ້ ເຮົາບໍ່ຮູ້ຊະວ່າມັນຢູ່ເບື້ອງຫຼັງ ມັນເອງແຫຼະພີ່ນ້ອງ. 15-20 ແຫ່ງນີ້ ຕະຫຼາດປາກຊ່ອງນີ້ໄໝ້ຈັກເທື່ອ ໂອ້ຍ ເບິດນະ ຄົນລາວເຮົາເບິດເນື້ອເບິດຕົວຍ້ອນມັນເຮັດແນວນັ້ນຫາ. ບໍ່ແມ່ນເລື່ອງປົກກະຕິດອກ ຂ້າພະເຈົ້າເຊື່ອແນວນັ້ນ. ບ້ານເຮືອນຢູ່ໃນປະເທດລາວທົ່ວປະເທດມີຈັກຫຼັງຄາ ມັນຍັງ ໄຟຟ້າມັນກໍບໍ່ແມ່ນມັນຊິລັດເອົາແທ້ເອົາວ່າເນາະ ລັດຫຍັງລັດຕາຍແຕ່ໃສ່ຕະຫຼາດ. ໂອ້ ເຮົາຫັ້ນຖືກໄພສົງຄາມງຽບ ເຮົາບໍ່ຮູ້ວ່າສັດຕູເຮົາແທ້ໆແມ່ນມິດແທ້ເຮົາຫັ້ນແຫຼະ ມິດຈອມປອມຫັ້ນແຫຼະ. ຈັບມືກັນ ຂ້າພະເຈົ້າເລົ່າສ່ຳນີ້ ຍອມເອົາຊີວິດເປັນຕົວເຊື່ອມໃຫ້ພວກທ່ານນະ ພວກທ່ານກໍຢ່າຊິເຫັນມັນໄຮ້ຄ່າໃດ. ຂ້ອຍແນມເຫັນສິ່ງທີ່ມັນເລວຮ້າຍທີ່ສຸດ ແຕ່ຂ້ອຍບໍ່ຢາກກ້າເວົ້າອອກມາ ບໍ່ກ້າເວົ້າ ຢ້ານມັນຊິສະຫຼົດໃຈ. ພວກເຮົາຊິເປັນແນວໃດ ຊະຕາຊີວິດຂອງພວກເຮົາ ຄືມັນຂຽນກົດໝາຍອອກມາຈຳກັດສິດທິຂອງພວກເຮົານີ້ ເຫັນແລ້ວຊັດເຈນແລ້ວພີ່ນ້ອງເອີຍ. ມັນໄລ່ຂ້າໝູ່ຂ້າພະເຈົ້າທີ່ເຮັດວຽກຮ່ວມອຸດົມການນຳກັນນີ້ ສັງຄົມກໍທອດຖິ້ມພວກຂ້າພະເຈົ້າ. ຂ້າພະເຈົ້າກໍຈະເລົ່າມາມຸມທີ່ນ້ອຍອົກນ້ອຍໃຈເນາະ. ຊຸມື້ນີ້ກະເວົ້າອອກມາແນວນີ້ ກໍບໍ່ໄດ້ຮັບຄວາມປົກປ້ອງຈາກສັງຄົມ. ແມ້ກະທັ່ງຜູ້ທີ່ເຮັດວຽກຫຼາຍກວ່າຂ້າພະເຈົ້າເອງ ລົງພື້ນທີ່ເອງ ກໍຍັງຖືກສັງຄົມທອດຖິ້ມ. ຕອນນີ້ຫັ້ນໝູ່ຂ້າພະເຈົ້າຖືກໄລ່ລ່າຢູ່ ຈະວ່າບໍ່ໄດ້ມີເວລາມາຕອບ ມາຫຍັງ ຕອບກໍແຕ່ຄົນສຳຄັນແດ່ ຄົນສຳຄັນອີ່ຫຼີກໍຍັງເອົາໄວ້ມື້ໃໝ່ ຫຼືວ່າຖັດໄປຈັ່ງໄດ້ຕອບເພິ່ນ ກໍຂໍໂທດຂໍອະໄພນຳ. ເຫັນຄຸນຄ່າຄຳແນະນຳ ຄຳຊ່ວຍເຫຼືອເບິດສູ່ທຸກຄົນ ເຫັນຄຸນຄ່າຄວາມເຫັນອົກເຫັນໃຈ ເຫັນຄຸນຄ່າຄຳ ແຕ່ບາງຄົນກໍແມ້ແຕ່ຂອບໃຈແທນເພິ່ນຄືນ ກໍຍັງບໍ່ໄດ້ຂອບໃຈແທນ ເພາະວ່າມັນກໍຕອບບໍ່ໄຫວ ມັນຫຼາຍ ເທິງວຽກງານໂຕເອງແດ່ ຊິຈັດແຈງຈັ່ງໃດ ຄົ້ນຄວ້າຈັ່ງໃດ ຈະມາຊອກຫາເຫດຜົນຫຼັກການທີ່ມັນເກີດຂຶ້ນຕ່າງໆໃນປະຫວັດສາດນີ້ ມີຄວາມຫວັງ. ອັນຈິງ ມັນເກີດຂຶ້ນ ແລະກະໄດ້ຮັບການປ່ຽນແປງ ແຕ່ວ່າເຮົາບໍ່ຢາກໃຫ້ມັນເກີດການສູນເສຍຫຼາຍ. ສິ່ງທີ່ມັນຊິຢັບຢັ້ງການສູນເສຍຫຼາຍກໍຄື ເຮົາເປີດໃຈເຂົ້າຫາກັນ ແລ້ວກະຍ່າງຈັບມືກັນໄປດ້ວຍກັນ. ຄັນພວກທ່ານບໍ່ໄປ ຂ້າພະເຈົ້າໄປນີ້ ຊິໄດ້ມີການຂ້າຟັນກັນກັບອ້າຍນ້ອງທີ່ເປັນພະນັກງານຂອງລັດກໍຕາມ ເຖິງແມ່ນຊິເປັນພີ່ນ້ອງກັນກໍຕາມ ຂ້າພະເຈົ້າກໍຊິບໍ່ເອົາໄວ້ໃຫ້ມັນເປັນຂວກໜາມຄືກັນ. ຂ້າພະເຈົ້າຊິບໍ່ເອົາໄວ້ໃຫ້ມັນເປັນ ຊິບໍ່ໃຫ້ປະຊາຊົນນີ້ຖືກເອົາລັດເອົາປຽບຈາກລະບົບການປົກຄອງຂອງລະບອບຜະເດັດການຄອມມູນິດອີກ. ຜູ້ໃດເປັນລູກແຫຼ່ງເປັນມືຕີນຂອງມັນ ກໍຈຳເປັນຕ້ອງກຳຈັດ ໃຫ້ຮູ້ກັນແນວນີ້ເນາະ. ສະນັ້ນແລ້ວ ພວກທ່ານຢາກເອົາລັດເອົາປຽບປະຊາຊົນ ພໍ່ແມ່ອ້າຍເອື້ອຍນ້ອງຂອງສາຍເລືອດຂອງພວກຂ້າພະເຈົ້າ ກໍຕ້ອງເປັນສັດຕູກັບຂ້າພະເຈົ້າ. ບໍ່ເປັນສັດຕູ ຖືວ່າຜູ້ຂ້າຕາຍ ກໍຕ້ອງເປັນສັດຕູຂອງລຸ້ນນ້ອງຂອງຂ້າພະເຈົ້າ. ຄົນເຮົາ ເຖິງແມ່ນຊິມີແຕ່ມືເປົ່າ ທຶນຊັບກໍຍັງບໍ່ມີ ເຊື່ອໃຈຂ້າພະເຈົ້າ ຄວາມແຄ້ນນີ້ ທີ່ເຮັດກັບບັນພະບຸລຸດຂອງເຮົາ ເຮັດກັບຊາວອັດຕະປື ຊິບໍ່ມີວັນລົບເລືອນອອກໄປຈາກຫົວໃຈຂອງຜູ້ຮ່ວມອຸດົມການຂອງຂ້າພະເຈົ້າ. ແມ້ທີ່ເລີ່ມຕົ້ນນັບດ້ວຍໜຶ່ງ ກໍຊິພະຍາຍາມຫາສອງຫາສາມໃຫ້ມັນໄດ້ ຊິບໍ່ໃຫ້ຊີວິດສ່ວນລວມນີ້ຕົກຢູ່ໃນອຳນາດຂອງຄົນພຽງກຸ່ມນ້ອຍໆ ມາຂົ່ມເຫງພວກເຮົາ. ຄຳໝັ້ນສັນຍາທີ່ຂ້າພະເຈົ້າຊິໄດ້ໄປເວົ້າກັບອ້າຍກັບນ້ອງ ກັບໝູ່ກັບຄູ່ ຢູ່ໃນຜູ້ທີ່ຊິຮ່ວມອຸດົມການ ກໍມີຄືແນວນີ້ແຫຼະ. ພວກເຮົາຕ້ອງການຄວາມເທົ່າທຽມກັນ ບໍ່ຕ້ອງການຄົນທີ່ຢູ່ເໜືອຄົນອື່ນ ເອົາລັດເອົາປຽບຄົນອື່ນ. ຂ້າພະເຈົ້າເຊື່ອວ່າຄົນລາວທຸກຄົນກໍມີຫົວໃຈແນວນີ້ແຫຼະ ໂດຍສະເພາະພວກເຮົາຄົນພຸດເນາະ. ພວກເຮົາຕ້ອງກ້າວອອກມາເປັນຄົນພຸດເຕັມຕົວ ຢ່າຊິເປັນພຸດແບບເກົ່າໆແບບນັ້ນ ພຸດແຂ່ງກັນເຮັດບຸນ ແຕ່ວ່າກໍແຂ່ງກັນເຮັດບາບ ບໍ່ເອົາ ພວກເຮົາບໍ່ເອົາແນວນັ້ນ. ແຂ່ງກັນເຮັດບາບແຫຼະ ແຂ່ງກັນຂູດຮີດຂົ່ມເຫງຜູ້ອື່ນ ເພື່ອໃຫ້ໄດ້ຊັບສິນເງິນທອງຫຼາຍກວ່າຜູ້ອື່ນ ແບບນັ້ນບໍ່ຖືກຕ້ອງ. ພວກທ່ານເຮັດບຸນຫຼາຍປານໃດກໍບໍ່ໄດ້ບຸນດອກ ເພາະວ່າພວກທ່ານເຮັດບຸນໄປນຳ ສ້າງເວນສ້າງກຳ ສ້າງຄວາມເດືອດຮ້ອນໄປນຳ. ເຊື່ອເຖາະວ່າເວນກຳມີຈິງ ຕອນນີ້ມັນກຳລັງຊິສະໜອງຄືນແຫຼະ. ຜູ້ໃດມັນກໍ່ເວນ ສ້າງເວນກຳຫຍັງໄວ້ກັບພໍ່ແມ່ປະຊາຊົນຂອງພວກເຮົາ ກັບບັນພະບຸລຸດຂອງພວກເຮົາ. ຂ້າພະເຈົ້າກໍເຊື່ອເຫຼືອເກີນວ່າຄົນລາວສ່ວນໃຫຍ່ບໍ່ເອົາແລ້ວ ລະບອບຄອມມູນິດຜະເດັດການ ບໍ່ເອົາແລ້ວ. ເຂົາເຈົ້າເຫັນແລ້ວວ່າເຂົາເຈົ້າຖືກຕົວະ. ບໍ່ຈຳເປັນຕ້ອງເອົາຄຳເວົ້າຂອງຂ້າພະເຈົ້າໄປຊັກຈູງດອກ. ທຸກຄົນບໍ່ໄດ້ກິນຫຍ້າ ທຸກຄົນມີຫົວໃຈ ຕ່າງແຕ່ວ່າເຂົາເຈົ້າລຳບາກທຸກຍາກເທົ່ານັ້ນ ບໍ່ຄືພວກທ່ານ. ພວກທ່ານບອກວ່າຮັກປະເທດຊາດ ຮັກປະຊາຊົນ ຮັກ ທີ່ພວກທ່ານເວົ້າວ່າເຮັດເພື່ອສ່ວນລວມ ແຕ່ສ່ວນລວມທຸກ ສ່ວນລວມຍາກຈົນລົງ ພວກທ່ານລ່ຳລວຍຂຶ້ນ. ນັ້ນແຫຼະຄືຄຳໂກຫົກ. ເວົ້າຫຼາຍກະສ່ຳນີ້ມັນກະເຂົ້າໃຈກັນແຫຼະເນາະ. ມັນບອກວ່າເຮົາເຮັດເພື່ອປະເທດຊາດ ເພື່ອສ່ວນລວມ ສ່ວນລວມບໍ່ເຫັນໄດ້ຫຍັງ ແຕ່ພວກມັນຫາ ລົດຫັ້ນຈົນປ່ຽນຄັນຂັບ ຊື້ໄວ້ຢູ່ຕ່າງປະເທດກະຈັກເທົ່າໃດຄັນ. ຜູ້ບໍລິຫານລະດັບສູງຫາ ມາຊື້ໄວ້ຢູ່ແຜ່ນດິນໄທ ມາສ້າງໂຮງແຮມ ສ້າງຫຍັງ ເຮັດທຸລະກິດຢູ່ນີ້ ມີເງິນມາຈາກໃສ? ຂາຍຄວາຍຂາຍງົວບໍ ຫຼືວ່າຂາຍເຂົ້າໃນນາ ຫຼືວ່າພວກທ່ານໄດ້ມາຈາກໃສ? ຫຼືວ່າຂົນເອົາຊັບພະຍາກອນຂອງຊາດນັ້ນໄປຂາຍ? ຜູ້ໃດທີ່ມັນມາເຮັດໂຮງແຮມຢູ່ໃນປະເທດໄທນີ້ ຈັ່ງໃດມັນກໍຊິຕາຍແຫຼະ ຈັກໜ່ອຍຊິເວົ້າຊື່ມັນອອກມາ. ນັ້ນແຫຼະ ມັນເອົາປຽບພວກເຮົາ. ເຂົາຫັ້ນໄປຫາກິນນອກໂລກແລ້ວ ໄອ້ພວກຜູ້ນຳຂອງພວກເຮົາ ໄປຫາກິນຢູ່ຕ່າງປະເທດແລ້ວ. ເຂົາມາຫຼັບມານອນຢູ່ຕ່າງປະເທດແລ້ວ ພຽງແຕ່ເຂົາເອົາຄຳເວົ້າເຂົາໃຫ້ຂີ້ຕົວະພວກເຮົາໃຫ້ຢູ່ໃນຫັ້ນຊື່ໆ ແລ້ວເຂົາກໍຂຸດເອົາດຸນ ຂຸດເອົາທອງ ຂຸດເອົາຊັບສົມບັດຂອງຊາດນັ້ນໄປຂາຍ. ເຂົາບໍ່ໄດ້ນອນຢູ່ໃນແຜ່ນດິນລາວແຫຼະພີ່ນ້ອງ ຊຸມື້ນີ້ຮະ ມີແຕ່ພໍ່ແຕ່ແມ່ພວກເຖົ້າໆ ຮະ ຖິ້ມໄວ້ໃນແຜ່ນດິນລາວ ລູກເຕົ້າເຂົາມາໃຊ້ຊີວິດຢູ່ຕ່າງປະເທດພີ້ ຈື່ເອົາໄວ້ເດີ. ເຂົາມາຢູ່ມາກິນຢູ່ພີ້ຍ້ອນຫຍັງ? ຍ້ອນຢູ່ລາວເຮົາມັນ ຮ້ານອາຫານຂອງພວກໃຊ້ບໍລິການ ມັນເອັນເຕີເທນເຂົາບໍ່ໄດ້ ມັນບໍ່ທັນສະໄໝ ເຂົາມີເງິນເນາະ ເຂົາເອົາເງິນເຂົາມາຊື້ກິນຢູ່ໃນພີ້ໄດ້ເປັນຫຍັງ? ຄວາມສະອາດ ຄວາມສົດມັນຕ່າງກັນ ການເຂົ້າເຖິງການບໍລິການມັນກໍຕ່າງກັນ. ຈັ່ງວ່າພວກເຮົາຖືກຫຼອກ ຖືກຫຼອກ ຊ່ອຍກັນພີ່ນ້ອງ. ຢາກເວົ້າຫຼາຍຢູ່ ກະຊິພະຍາຍາມເວົ້າ ເວົ້າຫຼາຍໆສິ່ງຫຼາຍ ແຕ່ວ່າມັນກະຍາວແຫຼະ ຈັກໜ່ອຍພວກນ້ອງນຸ່ງຊິຟັງບໍ່ເບິດເນາະ. ເອົາສ່ຳນີ້ກ່ອນເນາະ ດຽວສັກໜ່ອຍກະ ຄັນອັນນັ້ນກະຊິໄດ້ເລົ່າເພີ່ມເລົ່າຕໍ່ ຊິພະຍາຍາມເຮັດໃຫ້ມັນເປັນຕອນໆ ທອດໆໄປ ຢ້ານເພິ່ນຟັງນຳບໍ່ຫຼາຍນຳ ຟັງນຳເບິດ ມັນຍາວເກີນເນາະ. ເອົາສັກພັກ ພັກຈັກໜ່ອຍ ຂອບໃຈເດີ ອ້າຍນ້ອງທີ່ຮັບຟັງ ແລ້ວກໍຢ່າລືມແຊ ຂໍນຳຫຼາຍໆໂຕນີ້. ໂດຍ ຂອບໃຈ ຂອບໃຈທີ່ຟັງ ທີ່ຊ່ອຍເຫຼືອກັນ ເຮົາຕ້ອງຈັບມືກັນເນາະ. ພັກກ່ອນຈັກໜ່ອຍພີ່ນ້ອງ.